ສ່ວນວ່າການດຳເນີນກອງປະຊຸມໃນພາກບ່າຍ, ທີ່ປະຊຸມກໍໄດ້ພິຈາລະນາວຽກງານຂອງສະພາແຫ່ງຊາດ, ໂດຍເລັງໃສ່ແຜນການເຄື່ອນໄຫວວຽກງານໃນ 5 ປີຕໍ່ໜ້າ ແລະ ແຜນການສ້າງປັບປຸງກົດໝາຍ ເພື່ອຮັບປະກັນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ຕາງໜ້າຄະນະປະຈຳສະພາແຫ່ງຊາດ ຂຶ້ນລາຍງານການເຄື່ອນໄຫວວຽກງານຂອງສະພາແຫ່ງຊາດຊຸດທີ 9. 5 ປີທີ່ຜ່ານມາ, ສະພາແຫ່ງຊາດໄດ້ປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ຕາມລັດຖະທຳມະນູນ ແລະ ກົດໝາຍວາງອອກຢ່າງຕັ້ງໜ້າ ດ້ວຍຄວາມຮັບຜິດຊອບສູງ. ດ້ານນິຕິບັນຍັດໄດ້ມີການພິຈາລະນາຮັບຮອງການສ້າງ ແລະ ປັບປຸງກົດໝາຍທັງໝົດ 87 ສະບັບ. ການຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ ໄດ້ມີການຕິດຕາມກວດກາການຈັດຕັ້ງປະຕິບັດໂຄງການທົດລອງຂຸດຄົ້ນແຮ່ທາດ, ບັນຫາເສັ້ນທາງຄົມມະນາຄົມຂົນສົ່ງ ແລະ ຫົວຂໍ້ອື່ນໆ. ພ້ອມນີ້ກໍໄດ້ມີການເຄື່ອນໄຫວວຽກງານການຕ່າງປະເທດ ໂດຍໄດ້ເອົາໃຈໃສ່ໃນການສ້າງຄວາມເຂັ້ມແຂງໃຫ້ແກ່ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ ແລະ ພະນັກງານລັດຖະກອນ ເພື່ອເປັນການຍົກລະດັບການປະຕິບັດວຽກງານໃຫ້ມີປະສິດທິພາບ ແລະ ເພື່ອໃຫ້ສືບຕໍ່ຜັນຂະຫຍາຍວິໄສທັດຂອງສະພາແຫ່ງຊາດຮອດປີ 2030 ທີ່ວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮັບປະກັນໃຫ້ມີກົດໝາຍເປັນລະບົບຄົບຖ້ວນໃນທຸກຂະແໜງການ, ຮັບປະກັນສິດທິພື້ນຖານຂອງພົນລະເມືອງ, ຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍທີ່ສັກສິດ ແລະ ເຂັ້ມງວດ, ແນໃສ່ສ້າງຄວາມໝັ້ນຄົງໃຫ້ແກ່ລັດປະຊາທິປະໄຕປະຊາຊົນ ໃຫ້ເປັນລັດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ. ດັ່ງນັ້ນ, ສະພາແຫ່ງຊາດຊຸດທີ 10 ນີ້ ຈຶ່ງໄດ້ມີການກຳນົດແຜນການເຄື່ອນໄຫວວຽກງານ 5 ປີ, ໂດຍຈະເອົາໃຈໃສ່ໃນການຈັດຕັ້ງປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ໂຄງການການເມືອງສະບັບທີ 3 ຂອງພັກ, ລັດຖະທຳມະນູນ, ກົດໝາຍ, ມະຕິກອງປະຊຸມສະພາແຫ່ງຊາດ ຫັນເປັນນິຕິກຳໃຕ້ກົດໝາຍ, ເປັນແຜນການ, ແຜນງານ, ໂຄງການສະພາແຫ່ງຊາດ, ສືບຕໍ່ປັບປຸງກົງຈັກການຈັດຕັ້ງພາຍໃນສະພາແຫ່ງຊາດ, ປັບປຸງລະບົບກົນໄກການປະສານງານລະຫວ່າງສະພາແຫ່ງຊາດກັບລັດຖະບານ ແລະ ພາກສ່ວນທີ່ກ່ຽວຂ້ອງ, ຍົກລະດັບຄວາມຮັບຜິດຊອບໃນການປະຕິບັດໜ້າທີ່ການເມືອງຂອງສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ ແລະ ວິຊາການທີ່ເປັນເສນາທິການ, ເພີ່ມທະວີການຕິດຕາມກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ, ມະຕິຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງໃຫ້ເປັນຮູບປະທຳ, ເອົາໃຈໃສ່ໃນການຄົ້ນຄວ້າ ແລະ ປັບປຸງນິຕິກຳຂອງສະພາແຫ່ງຊາດໃຫ້ສອດຄ່ອງ, ສືບຕໍ່ສູ້ຊົນນຳໃຊ້ງົບປະມານພື້ນຖານປະຢັດມັດທະຍັດ, ເພີ່ມທະວີການຮ່ວມມືຂອງສະພາແຫ່ງຊາດກັບບັນດາປະເທດເພື່ອນມິດ. ເພື່ອເປັນການສືບຕໍ່ຜັນຂະຫຍາຍວິໄສທັດຂອງສະພາແຫ່ງຊາດຮອດປີ 2030 ທີ່ວ່າ ສປປ ລາວ ຮັບປະກັນໃຫ້ມີກົດໝາຍເປັນລະບົບຄົບຖ້ວນໃນທຸກຂະແໜງການ, ຮັບປະກັນສິດທິພື້ນຖານຂອງພົນລະເມືອງ, ຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍທີ່ສັກສິດ ແລະ ເຂັ້ມງວດ, ແນໃສ່ສ້າງລັດປະຊາທິປະໄຕປະຊາຊົນໃຫ້ເປັນລັດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ. ດັ່ງນັ້ນ, ສະພາແຫ່ງຊາດຊຸດທີ 10 ຈຶ່ງໄດ້ກຳນົດແຜນການທິດທາງວຽກງານໃນ 5 ປີ ເພື່ອເປັນບ່ອນອີງໃຫ້ແກ່ການເຄື່ອນໄຫວວຽກງານຂອງສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດຊຸດທີ 10, ຮັບປະກັນການປະຕິບັດສິດ ແລະ ໜ້າທີ່ຕາມກົດໝາຍ, ຕອບສະໜອງຄວາມຮຽກຮ້ອງຕ້ອງການໃນການຄຸ້ມຄອງລັດ, ຄຸ້ມຄອງສັງຄົມໂດຍກົດໝາຍ, ສອດຄ່ອງກັບແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10. ຈາກນັ້ນ, ທ່ານ ກອງແກ້ວ ໄຊສົງຄາມ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ໄດ້ລາຍງານແຜນການສ້າງ ແລະ ປັບປຸງກົດໝາຍ 5 ປີ ຂອງສະພາແຫ່ງຊາດຊຸດທີ 10 ຜ່ານການຄົ້ນຄວ້າ, ສັງລວມໜັງສືສະເໜີ ແລະ ການຢັ້ງຢືນຄວາມກຽມພ້ອມຂອງບັນດາອົງການທີ່ມີສິດສະເໜີສ້າງ ແລະ ປັບປຸງກົດໝາຍ, ໃນນັ້ນມີກົດໝາຍຈຳນວນ 90 ສະບັບ, ສ້າງໃໝ່ 19 ສະບັບ, ປັບປຸງ 71 ສະບັບ, ໃນນີ້ຂົງເຂດການປົກຄອງ ແລະ ຍຸຕິທຳມີ 10 ສະບັບ, ສ້າງໃໝ່ 4 ສະບັບ, ປັບປຸງ 6 ສະບັບ ແລະ ຂົງເຂດເສດຖະກິດມີ 49 ສະບັບ, ສ້າງໃໝ່ 11 ສະບັບ, ປັບປຸງ 38 ສະບັບ, ຂົງເຂດວັດທະນະທຳສັງຄົມມີ 25 ສະບັບ, ສ້າງໃໝ່ 3 ສະບັບ, ປັບປຸງ 22 ສະບັບ ແລະ ຂົງເຂດປ້ອງກັນຊາດປ້ອງກັນຄວາມສະຫງົບມີ 6 ສະບັບ, ສ້າງໃໝ່ 1 ສະບັບ, ປັບປຸງ 5 ສະບັບ. ອີງຕາມຈຳນວນຮ່າງກົດໝາຍທີ່ໄດ້ກຳນົດແຜນການສ້າງ ແລະ ປັບປຸງກົດໝາຍປະຈຳປີຂອງຄະນະປະຈຳສະພາແຫ່ງຊາດຊຸດທີ 10 ນັ້ນ ເຫັນວ່າມີຈຳນວນຫຼາຍ, ເຊິ່ງການຈັດຕັ້ງປະຕິບັດແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 9 ໃນໄລຍະຜ່ານມານັ້ນ ບໍ່ສາມາດບັນລຸຜົນສຳເລັດຕາມແຜນການສ້າງ ແລະ ປັບປຸງກົດໝາຍ. ດັ່ງນັ້ນ, ຈຶ່ງສະເໜີວ່າຄວນໃຫ້ມີກອງປະຊຸມສະໄໝວິສາມັນເພື່ອພິຈາລະນາຮັບຮອງເອົາກົດໝາຍເປັນອັນສະເພາະ. ພາຍຫຼັງຮັບຟັງການລາຍງານແລ້ວ, ບັນດາສະມາຊິກສະພາແຫ່ງຊາດໄດ້ພ້ອມກັນປະກອບຄຳຄິດຄຳເຫັນຕໍ່ກັບການກຳນົດທິດທາງແຜນການເຄື່ອນໄຫວວຽກງານ 5 ປີຕໍ່ໜ້າ, ແຜນການສ້າງ ແລະ ປັບປຸງກົດໝາຍຂອງສະພາແຫ່ງຊາດ ເພື່ອຮັບປະກັນໃນການຈັດຕັ້ງປະຕິບັດໃຫ້ບັນລຸຕາມແຜນການທີ່ກຳນົດໄວ້.